ກະໃຫ້ພີ່ນ້ອງໄປເບິ່ງລົດເນາະ ພີ່ນ້ອງ ໄປ ໄປເບິ່ງລົດ ລົດທີ່ບ່າວແກ້ວເຂົາໄປຊື້ ຜູ້ໂຊກດີກໍຍັງບໍ່ຮູ້ວ່າຊິເປັນຖືກຄົນໃດ ພີ່ນ້ອງເອີຍເນາະ. ລົດຄັນນີ້ຖືວ່າງາມ ຍັງບໍ່ທັນລ້າງເນາະ ບ່າວບຸນຄົງ ຖືວ່າງາມຄັກອີ່ຫຼີ ພີ່ນ້ອງ. ລາຄາລົດນີ້ກະພໍດີບ່າວແກ້ວຊື້ກະພໍດີ 15 ລ້ານກັບ 2 ແສນເນາະ. ອັນນີ້ 3000 ອັນໜຶ່ງ 3000. ເອີ ຊື້ກັບພໍ່ເຖົ້ານະ 3000 ກີບບໍ່? ເອີ 30 ເງິນລາວກໍໄດ້ ເງິນຫວຽດກໍໄດ້. ເອີ 30 ພັນ ພີ່ນ້ອງເອີຍ ເພິ່ນມາຂາຍໂຕນີ້ຊາວ ເບິ່ງກ່ອນ ໃສ່ ງາມບໍ່? ງາມ ໃສ່ ງາມຫຼາຍເດ້ບໍ່? ງາມຫຼາຍ. ໂອ້ຍ ໂອເຄ ຊິມີກ່ອນແທ້. ໂອ້ຍ ພໍ່ເຖົ້າແລ້ວເນາະ. ໂອ້ ພໍ່ເຖົ້າແລ້ວ. ເອີ ຫຼໍ່ບໍ່? ຮະ? ຫຼໍ່ບໍ່? ຫຼໍ່ບໍ່ຮູ້. ຫຼໍ່ ແດບລຳອະ ແດບ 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 ງາມ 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 ງາມເນາະ. ເອີ ເອົາ ໂອ້ ຄັກບໍ່? ເທົ່າໃດນີ້? ກໍນີ້ຫວາ? ເອີ ໂອ້ ຄັກອີ່ຫຼີເນາະ. ເປັນກີບໄໝ? ເອີ ເປັນກີບ ເປັນກີບຂອງບັງຈັນຫວຽດໂທຍ. ຫວຽດ ຂອງຫວຽດເປັນກີບ. ເອີ ພາຍແບບນີ້ບໍ່ໄປຂາຍ? ເອີ ບ້ານລວຍນາຍລ້ວນຫັ້ນໜ້ອຍ. ຮະ? ບ້ານລວຍນາຍລ້ວນ. ເອີ ເອີ. ສະບາຍດີເດີ ຂ້າທັກທາຍສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ບໍ່ວ່າຢູ່ໃນ ຫຼື ຢູ່ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງພໍ່ບ້ານປ່າສະພານບຸນຄືເກົ່າ. ມື້ນີ້ກໍມີໂອກາດທີ່ວ່າມາປະເທດຫວຽດນາມ ພີ່ນ້ອງເອີຍເນາະ. ຕອນນີ້ກໍຢູ່ຕະຫຼາດລາວບາວ ພີ່ນ້ອງເອີຍເນາະ. ມາກັບບ່າວບຸນຄົງສອງຄົນ ພໍ່ແມ່ພີ່ນ້ອງເອີຍເນາະ. ທີ່ວ່າຢືນຢູ່ພີ້ກໍຄືວ່າຕະຫຼາດລາວບາວທີ່ມາຄັ້ງແລກໃນຊີວິດເລີຍ ພີ່ນ້ອງເອີຍເນາະ. ຄືວ່າງາມອີ່ຫຼີເນາະ ບ່າວບຸນຄົງເນາະ. ໂອ້ ຄັກອີ່ຫຼີພີ່ນ້ອງເອີຍເນາະ. ມີຕະຫຼາດນີ້ ຈັກໜ້ອຍຊິພາພີ່ນ້ອງເຂົ້າໄປເບິ່ງໄປຊົມ ພີ່ນ້ອງເອີຍເນາະ. ກະມີໂອກາດທີ່ວ່າມາກະເຂົ້າມາເອົາລົດ ພີ່ນ້ອງເອີຍເນາະ. ລົດທີ່ວ່າຜູ້ໂຊກດີຄົນໜຶ່ງ ພີ່ນ້ອງເອີຍເນາະ. ລົດຈັກ ພີ່ນ້ອງເອີຍ ກະບ່າວບຸນຄົງພາເຂົ້າມາເນາະ ພີ່ນ້ອງເອີຍເນາະ. ກະໃຫ້ພີ່ນ້ອງໄປເບິ່ງລົດເນາະ ພີ່ນ້ອງ ໄປ ໄປເບິ່ງລົດ ລົດທີ່ບ່າວແກ້ວເຂົາໄປຊື້ ຜູ້ໂຊກດີກໍຍັງບໍ່ຮູ້ວ່າຊິເປັນຖືກຄົນໃດ ພີ່ນ້ອງເອີຍເນາະ. ລົດຄັນນີ້ຖືວ່າງາມ ຍັງບໍ່ທັນລ້າງເນາະ ບ່າວບຸນຄົງ ຖືວ່າງາມຄັກອີ່ຫຼີ ພີ່ນ້ອງເອີຍ. ເອີ ເລກໂຕໃດນີ້ 36 ນີ້ບໍ່? ນີ້ 57 57 ເອີ ພີ່ນ້ອງເອີຍເນາະ. ໝັ້ນໃຈທີ່ມັນຊິອອກເລກນະ. ລາຄາລົດນີ້ກະພໍດີບ່າວແກ້ວຊື້ກະພໍດີ 15 ລ້ານກັບ 2 ແສນເນາະ. ເປັນຕີກັບເງິນກີບນະ ພີ່ນ້ອງເອີຍເນາະ. ຖືວ່າກະງາມ ງາມເຕີບ ພີ່ນ້ອງເອີຍເນາະ. ເປັນປີ 24 ຖືວ່າຍັງ ສີຍັງງາມ ຍັງໃໝ່ ພີ່ນ້ອງເອີຍເນາະ. ປີ 4 ປອນຊ້ຳ ພີ່ນ້ອງເອີຍເນາະ. ຖືວ່າຄັກຢູ່ ພໍ່ແມ່ພີ່ນ້ອງເອີຍເນາະ. ກະບ່າວບຸນຄົງວ່າຊິພາບ່າວແກ້ວເຂົ້າໄປເລາະເບິ່ງຕະຫຼາດລາວບາວ ພີ່ນ້ອງເອີຍເນາະ. ເຂົ້າໄປຊື້ເຄື່ອງເລັກໆນ້ອຍໆ ຈະໄດ້ກັບແລ້ວ ພີ່ນ້ອງເອີຍເນາະ. ກະຊິໄປກິນເຂົ້າແດ່. ຊິໄປກິນເຂົ້າຢູ່ໃສບ່າວບຸນຄົງ? ຕະຫຼາດ ດຽວຕະຫຼາດແມ່ນບໍ່? ໂດຍ ເອົ້າ ກະຍັງຊິຖ້າທະຫານເພິ່ນເນາະ. ໂດຍ ຍັງຊິຖ້າອ້າຍນ້ອງມາເອົາລົດເມືອກ່ອນ ພີ່ນ້ອງເອີຍເນາະ. ເພາະວ່າກະ ຄັນຖ້າເຮົານີ້ເອົາເມືອກະຢ້ານຊິບໍ່ຜ່ານເນາະ. ເອົາ ເຈົ້າກະທະຫານຄືກັນແຫຼະ. ທະຫານກະແບບເຮົານຸ່ງຊຸດເຄື່ອງແບບຫັ້ນນະ ໂດຍ ນອກແບບຫັ້ນນະ. ໂອ້ ເຂົາເຈົ້າ ພີ່ນ້ອງນຸ່ງຊຸດເຕັມເລີຍກໍໄດ້ ຊິເປັນຫຍັງ? ໄດ້ບໍ່? ໂດຍ ໄດ້. ໂອ້ ໂອ້ ຄັນຈັ່ງຊັ້ນກໍມື້ໜ້າກໍຊິໄດ້ນຸ່ງ ໂດຍ ເຕັມນັ້ນແຫຼະ. ໂດຍ ໄດ້ເນາະ. ເພາະວ່າ ໂດຍ ເພາະວ່າມັນມີທະຫານຫວຽດແຫຼະ ເພິ່ນກະ ເວລາເຮົາອອກລົດແຕ່ເມືອງເພິ່ນ ເພິ່ນກະຈະໄດ້ເງິນຫັ້ນນະ ຄັນວ່າເຮົາປະຊາຊົນ ຄັນວ່າທະຫານນີ້ບໍ່ເປັນຫຍັງ ພະນັກງານ. ໂດຍ ໂດຍ ອ່ະ ເນາະ ພີ່ນ້ອງເອີຍເນາະ. ເອົາ ມາ ສະບາຍດີເດີ ບ່າວບຸນຄົງ. ປາໂທ້ ພີ່ນ້ອງເອີຍເນາະ. ບ່າວແກ້ວເນາະ ເພິ່ນໄປເລືອກເອງ ຢູ່ອັນນ່າຕະຫຼາດ ຢູ່ຕະຫຼາດ ຫວຽດເນາະ ຫວຽດນາມນີ້ແຫຼະພີ່ນ້ອງ. ເພາະວ່າກະ ບ່າວບຸນຄົງເພິ່ນເຄີຍເຂົ້າມາເອົາລົດຕະຫຼອດ ໂດຍ ພີ່ນ້ອງເອີຍເນາະ. ແມ່ນແຫຼະ. ມາເອົາລົດໄປເອົາລົດໄປໃຫ້ພີ່ນ້ອງເນາະ. ແມ່ນ ແບບວ່າເຂົາເຈົ້າຢາກໄດ້ ເຮົາກໍອອກໃຫ້ຫັ້ນນະ. ໂດຍ. ແລ້ວກໍຫວຽດເພິ່ນຊິໄລ່ເປີເຊັນໃຫ້. ໂດຍ. ໂດຍ ແຕ່ວ່າອັນນີ້ພໍດີເຈົ້າໂທຫາວ່າເຮົາຢາກໄດ້ລົດ ເຮົາວ່າໄປນຳກັນວ່າເນາະ ລາຄາເທົ່າໃດເຮົາກໍຮູ້ເອງນະ. ໂດຍ. ຢູ່ຫວຽດພຸ້ນແຫຼະເນາະ ກໍ ໂດຍ ຕໍ່ເອົາລາຄາເທົ່າໃດ. ໂດຍ. ເຮົາກໍລາຄາກໍ 15 ລ້ານກັບ 2 ແສນ ພີ່ນ້ອງເອີຍເນາະ. ໂດຍ. ພໍດີຍັງຊິເສຍອີກ ໃຫ້ນ້ອງອີກຈັກໜ້ອຍນະ. ໂດຍ ແມ່ນແຫຼະ. ໂດຍ ຊິໄດ້ຈ່າຍເລີຍບໍ່? ໂດຍ. ພີ່ນ້ອງເອີຍເນາະ. ມີແຕ່ເສຍໃຫ້ເພິ່ນ 3 ແສນ ຄ່າອອກເນາະ. 3 ແສນເນາະ. ໂດຍ. ພີ່ນ້ອງເອີຍ ພຸ້ນນະ ຈັກອີ່ຫຍັງກໍຄັກຢູ່ ພີ່ນ້ອງເອີຍ ມັນເປັນລົດຫວຽດ ຕີເປັນເງິນດົງນີ້ເທົ່າໃດ? ຕີເປັນເງິນ ເງິນດົງ. ໂດຍ. ເງິນດົງນີ້ 15 ລ້ານ ຕົກຢູ່ປະມານຢູ່ 20 ບໍ່? ບໍ່ຮອດ ປະມານ 16 ບໍ່ 17 ປະມານນັ້ນແຫຼະ. 16 17 ເນາະ. ໂດຍ ປະມານນັ້ນແຫຼະ. ປະມານ 16 17 ເປັນ ຄັນເປັນເງິນດົງ ພີ່ນ້ອງເອີຍເນາະ. ໂດຍ ຄັນຕີເປັນເງິນກີບ ເພາະວ່າ ອັນນ່າ ແສນໜຶ່ງຕໍ່ 15,000 ເພິ່ນໄລ່ໃຫ້ ແສນໜຶ່ງຕໍ່ 15,000. ອີ່ຫຍັງ ແສນໜຶ່ງຕໍ່ 15,000? ອັນນ່າ ເງິນເຮົາປ່ຽນເງິນເພິ່ນ ເງິນລາວເຮົາປ່ຽນເງິນເພິ່ນ ຢ່າເອົາເງິນດົງນະ. ອໍ. ຢ່າເອົາເງິນດົງ ແບບວ່າເງິນກີບເຮົາຢາກປ່ຽນເງິນດົງ ຢ່າເອົາເງິນເພິ່ນ ແສນໜຶ່ງຕໍ່ 15,000 ເພິ່ນໄລ່. ອໍ ເນາະ ເພິ່ນໄລ່ເປີເຊັນນະ. ແມ່ນໆ. ອໍ. 15,000 ກໍຕົກຢູ່ ເບິ່ງເດີ 5 ລ້ານກໍຕົກຢູ່ ແສນໜຶ່ງຕໍ່ 15,000. ໂດຍ. ຕໍ່ແສນກັບ 15,000 ຂອງເງິນດົງ. ໂດຍ. ອໍ ກະບໍ່ລື່ນປານໃດພີ່ນ້ອງເອີຍເນາະ. ໂດຍ. ນີ້ກະແມ່ນພີ່ນ້ອງເອີຍເນາະ ອັນນີ້ເປັນລົດປີ 23 ແມ່ນບໍ່? ປີ 24 ລົດ 24 ລົດໂຕນີ້ບໍ່? ລົດນີ້ ໂດຍ ປີ 23. ຄັນນີ້ 23. ປີ 22. 22 ເນາະ. ໂດຍ. 22 21 22 ຍັງໃໝ່ພີ່ນ້ອງເອີຍເນາະ. 15 ລ້ານ. ກະບໍ່ຊ້ຳໂຕນີ້ດອກ ອັນນີ້ແຮ່ງແຈ່ມເນາະ. ມາຄູນໃຫ້ ຈັກອີ່ຫຍັງກະງາມພີ່ນ້ອງເອີຍ ໃຫ້ພີ່ນ້ອງເບິ່ງ ແກ້ວ. ໂທ້ ພີ່ນ້ອງເອີຍເນາະ ຄັກອີ່ຫຼີນະ ຈັກລະອອງອີ່ຫຍັງພີ່ນ້ອງ ພຸ້ນນະ. ໂອ້ ພີ່ນ້ອງເອີຍ ຄັກອີ່ຫຼີ ຫຼູຫຼາອະລັງການເລີຍພີ່ນ້ອງເອີຍເນາະ ພຸ້ນນະ. ງາມ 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 ງາມພີ່ນ້ອງ. ອີ່ຫຍັງ? ຊື້ຫຍັງບໍ່? ອີ່ຫຍັງອັນນີ້ ເທົ່າໃດນີ້? ນີ້ບໍ່? ເຈົ້າຂາຍເທົ່າໃດ? ອັນນີ້ບໍ່? ໂດຍ. ຊື້ 20,000. 20,000 ບໍ່ແມ່ນ? ນີ້ 20,000 ນີ້. ອັນນີ້ 3,000. ອັນນີ້ 3,000. ອັນໜຶ່ງ 3,000. ເອີ ຊື້ກັບພໍ່ເຖົ້ານະ. 3,000 ກີບບໍ່? ເອີ 30 ເງິນລາວກໍໄດ້ ເງິນຫວຽດກໍໄດ້. ເອີ 30. 30,000. ເອີ 30,000 ກໍໄດ້ 20,000. ເອີ ເອົາຈັກຫຍັງກໍໄດ້. ອີ່ຫຍັງ? ເອີ ໂຕນີ້ 20. ເອີ ໂຕນີ້ 20. ໂຕນີ້ 30. ເອີ. ໂຕນີ້ 20 ນີ້ 30. ຊື້ໃຫ້ພໍ່ເຖົ້າແດ່. ເອົາບໍ່? ໂອເຄ. ເອົາ ເອົາ ເບິ່ງຊິຊື້ຊ່ອຍລາວ. ງາມນະ. ເບິ່ງ ເອົາ ຈັບໃຫ້ຂ້ອຍແດ່. ເບິ່ງກ່ອນນະ. ຢືມມືແດ່. ເບິ່ງກ່ອນ. ງາມ. ໂຕນີ້ນະ 30,000 ພີ່ນ້ອງເອີຍ. ເພິ່ນມາຂາຍໂຕນີ້ 20. ເບິ່ງກ່ອນ. ໃສ່ ງາມບໍ່? ງາມ. ໃສ່ ງາມຫຼາຍເດ້ບໍ່? ງາມຫຼາຍ. ໂອ້ຍ ໂອເຄ ຊິມີກ່ອນແດ່. ໂອ້ຍ ພໍ່ເຖົ້າແລ້ວເນາະ. ໂອ້ ພໍ່ເຖົ້າແລ້ວ. ເອີ. ຫຼໍ່ບໍ່? ຮະ? ຫຼໍ່ບໍ່? ຫຼໍ່ບໍ່ຮູ້. ຫຼໍ່ ແດບລຳອະ ແດບ ແດບ ແດບ. ງາມ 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 ງາມເນາະ. ເອີ ເອົາ. ໂອ້ ຄັກບໍ່? ເທົ່າໃດນີ້? ຄັນນີ້ຫວາ? ເອີ. ຄັນນີ້ລະ ອັນນີ້ນະ ລະ ເທົ່າໃດ? ໂອ້ຍ ເງິນດົງເທົ່າໃດ? ເງິນດົງຫວາ? ເອີ. ເງິນດົງລະ ເງິນຫວຽດມາ 30. ບາຈຳ. ບາຈຳ. ເງິນດົງລະບາຈຳງາມ. ເທົ່າໃດບາຈຳ? 3 ແສນ. ເຮີ້ຍ. ເອີ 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 ຕົວນີ້ ຕົວນີ້ ບາຈຳ ຕົວນີ້ລະ ຕົວນີ້ລະ ແສນໜຶ່ງນີ້. ອັນນີ້ແສນໜຶ່ງ. ເອີ ໄດ້. ອັນນີ້ລະ 300,000. ເອີ ໂອເຄ. ເອີ 300,000. ເອີ ຊື້ໃຫ້ພໍ່ເຖົ້າ. ເອີ ງາມເລີຍເນາະ. ໂອ້ ຄັກອີ່ຫຼີເນາະ. ເປັນກີບໄໝ? ເອີ ເປັນກີບ. ເປັນກີບຂອງບັງຕັນຫວຽດໂທ້ຍ. ຫວຽດ ຂອງຫວຽດເປັນກີບ. ເອີ ພາຍແບບນີ້ບໍ່ໄປຂາຍ? ເອີ ບ້ານລວຍນາຍລ້ວນຫັ້ນໜ້ອຍ. ຮະ? ບ້ານລວຍນາຍລ້ວນ. ເອີ ນະ ເອີ ບໍ່ເຂົ້າໃຈພາສາ. ຊື້ຫຍັງ? ຊື້ໃຫ້ພໍ່ເຖົ້າເດ້. ໂອ້ຍ ຊິຊື້ຊອຍໂຕນີ້ເດີ. ໂຕນີ້ນະ ຂ້ອຍຊື້ບໍ່ໄດ້ ມັນບໍ່ມີເງິນຊື້. ຂ້ອຍຊື້ຊອຍໂຕນີ້ເດີ. ເອີ ຊື້ຊອຍເຈົ້າ. ເອົາຕະເບົາບໍ່? ຮະ? ເອົາຕະເບົາບໍ່? ຕະເບົາໃດ໋. ອີຫຍັງຕະເບົາ? ກະເປົາ. ເອີ ກະເປົາ ໃສ່ກະເປົາ. ຕະເບົາໃດ໋. ມີແລ້ວໂຕນີ້ນະ. ຂ້ອຍບໍ່ມີເງິນຊິໃສ່ໃນກະເປົາ. ເອົາໂຕນີ້ພໍແລ້ວ. ເອີ ໂອ້ ຊື້ຊອຍ ຊື້ຊອຍອັນ ເຈົ້າຢູ່ ພໍ່ເຖົ້າ. ຢູ່ບ້ານຫຍັງ? ຢູ່ບ້ານດົງຫີນ. ດົງຫີນ. ດົງຫີນ ເຈົ້າເຄີຍໄປບໍ່? ບ້ານດົງຫີນ. ບ້ານດົງຫີນ. ດົງຫີນ. ດົງຫີນ ດົງກິໂລ ມີອ້າຍ ອົງດຶກ ອົງດຶກ ອົງດຶກ. ພໍ່ເຖົ້ານີ້ນະ ໃບທະຫານຢູ່ ຢູ່ໃສ? ລາວກໍຫຼາຍໆເດ້. ໂອ້ ໄປຢູ່ທະຫານຢູ່ລາວບໍ່? ເອີ. ພໍດີແລ້ວ ລາວກໍເປັນທະຫານໄດ້ລະ. ຢູ່ບ້ານ ຢູ່ນ້ຳເນີນ ຢູ່ສະຫວັນນະ. ຢູ່ສະຫວັນນະເຂດ. ສະຫວັນນະເຂດກໍຕ້ອງໄດ້ຜ່ານດົງຫີນກ່ອນ ກ່ອນຈະຊິລົງໄປ. ໂອ້ ອີຫຍັງອັນນີ້? ແຖມບໍ່? ແຖມ. ໂອ້ໂຫ ກໍມາແຖມເດ້. ອ້າວ ແຖມ. ບໍ່ໄດ້ ບໍ່ໄດ້. ໂອ້ ແຖມໄດ໋. ເປັນຫຍັງຄືບໍ່ແຖມ? ບໍ່ໄດ້ ເອີ ເອົາ ຄຳເອີ້ນ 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 ຄຳເອີ້ນ. ໂຊກໝານ ເຂົ້າໃຈ ເຂົ້າໃຈ. ຂາຍໂຊກໝານລ່ຳລວຍເດີ. ເອີ ໂອ້ຍ ໃຫ້ຂາຍໄດ້ເບິດເດີ. ເອົາໄປ ໂອເຄ ຂອບໃຈ ສະບາຍດີ ສະບາຍດີ. ໂອ້ ພີ່ນ້ອງເອີຍເນາະ ເພິ່ນມາຂາຍພວງກະແຈ ພີ່ນ້ອງເອີຍ. ພໍດີກັບລົດໃໝ່ເລີຍ ພີ່ນ້ອງເອີຍເນາະ. ຜູ້ໃດໂຊກດີກໍຖືວ່າໄດ້ເນາະ ພີ່ນ້ອງເນາະ. ງາມບໍ່ ບ່າວບຸນຄົງ? ງາມໆ. ເອີ ພີ່ນ້ອງເອີຍເນາະ ຊື້ຊອຍພໍ່ເຖົ້າຫວຽດ ພີ່ນ້ອງເອີຍເນາະ. ເພິ່ນຢາກຂາຍແວ່ນຕາພ້ອມ ແຕ່ວ່າແວ່ນຕາຊື້ບໍ່ໄດ້ ລາຄາແພງ ພີ່ນ້ອງເອີຍເນາະ 300,000 ເງິນດົງພຸ້ນ. ປາໂທ້ ບ່າວບຸນຄົງກໍບໍ່ຊື້ຊອຍລາວເນາະ ບໍ່ມີເງິນເນາະ. ກະເປົາແດ່ ພີ່ນ້ອງເອີຍເນາະ. ມີແຕ່ກະເປົາເຮົາ. ກະເປົາກໍບໍ່ມີເນາະ ບໍ່ມີເງິນຊິໃຊ້ ພີ່ນ້ອງເອີຍເນາະ. ເພາະວ່າກະເປົາບ່າວແກ້ວກໍມີຢູ່ເນາະ ພີ່ນ້ອງເອີຍເນາະ. ພໍໄດ້ຄຸຍກັບເພິ່ນເລັກໆນ້ອຍໆ ພີ່ນ້ອງເອີຍເນາະ ເປັນຕາມ່ວນຢູ່ ພີ່ນ້ອງເອີຍເນາະ. ຖ້າເພິ່ນກ່ອນເນາະ. ໂດຍ ເພິ່ນເລີຍ. ເອົາ ພີ່ນ້ອງເອີຍ ເລາະຕະຫຼາດກ່ອນ. ເລາະຕະຫຼາດບ້ານ ອີຫຍັງເກາະ ຕະຫຼາດລາວບ່າວ ລາວບ່າວ ລາວບ່າວບໍ? ໂອ້ ພີ່ນ້ອງເອີຍເນາະ ແມ່ຄ້າກໍໄດ້. ໂອ້ ຫຼູຫຼາອະລັງການນີ້ເນາະ ຕະຫຼາດນີ້ເນາະ. ເສື້ອຜ້າ ໂອ້ໂທ້ ພີ່ນ້ອງເອີຍ ຄັກອີ່ຫຼີ. ອັນນັ້ນເປັນຕະຫຼາດທີ່ວ່າເຂົາເຈົ້າມາຊື້ເຄື່ອງ ຊື້ຜັກຊື້ຫຍ້າ ພີ່ນ້ອງເອີຍເນາະ ຊື້ຂອງຢູ່ຂອງກິນຫຼາຍຢ່າງ ພີ່ນ້ອງເອີຍ. ອັນນີ້ກໍຈະເປັນຕຽງນອນບໍ່ຫຍັງ ເພິ່ນກໍຊື້. ຊິຊື້ຫຍັງເມືອກິນຢູ່ເຮືອນເຈົ້າ? ໄປເບິ່ງຂອງກິນເນາະ. ຂຶ້ນບໍ່? ສອງຊັ້ນເດ້ນີ້ໄດ໋ ຕຶກສອງນີ້ກະ ໂທ້ ພີ່ນ້ອງເອີຍເນາະ ຄັກອີ່ຫຼີອັນນີ້. ພຸ້ນນະ ຕະຫຼາດເຂົາເນາະ ເຂົາຈະເຮັດແບບນີ້ ພີ່ນ້ອງເອີຍເນາະ ຄືເປັນຈວຍຂຶ້ນເລີຍ. ເອີ ງາມອີ່ຫຼີ ພີ່ນ້ອງເອີຍເນາະ. ຂາຍໜໍ່ໄມ້ ຂາຍຫຼາຍຢ່າງ ພີ່ນ້ອງເອີຍ. ເຂົ້າໄປເບິ່ງ ຊິຊື້ຂອງຢູ່ຂອງກິນໃຫ້ບ່າວບຸນຄົງກ່ອນ ພີ່ນ້ອງເອີຍເນາະ ເພາະວ່າລາວເມືອພຸ້ນ ແລ້ວກໍພໍໄດ້ເມືອຕ້ອນລູກຕ້ອນເມຍລາວ ພີ່ນ້ອງເອີຍເນາະ. ຂາຍໝາກໄມ້ ຊິເລາະທົ່ວຢູ່ບໍ່ຈານ? ໝາກໄມ້ ປາດໂທ້ ພີ່ນ້ອງເອີຍ. ໂອ້ ແມ່ນຫຍັງອັນນີ້? ໝາກອີ່ຫຍັງນີ້? ໝາກລະແຊງ. ໝາກລະແຊງ ໝາກລະແຊງ ໝາກລະແຊງ. ໂອ້ ຄັກອີ່ຫຼີເນາະ ໝາກລະແຊງ. ບໍ່ເຄີຍເຫັນໝາກອັນນີ້ ໝາກຂຽບ. ໝາກນີ້ເນາະ ໝາກນີ້ເນາະ ເຄີຍເຫັນຢູ່ໝາກໂຕນີ້ນະ. ເຮົາເອີ້ນໝາກອີ່ຫຍັງ ໝາກອະງຸ່ນ ແມ່ນບໍ່? ອະງຸ່ນ. ອັນນີ້ໝາກລະແຊງ. ແຊບບໍ່? ແຊບເນາະ. ຊີມໄດ້ບໍ່? ຊີມໄດ້ ຊີມໄດ້. ເບິ່ງຊິຊີມກ່ອນ. ເອົ້າ ຕາກ້ອງ ຊີມກ່ອນ. ຄັກຫວານ. ແຊບ. ໂລເທົ່າໃດ? ແສນໜຶ່ງ ແສນ ໂລລະແສນບໍ່? ແສນດົງບໍ່? ແສນດົງໄດ້ ແສນດົງ. ກີບເທົ່າໃດ? 20 ພັນ. ກີບລະ 90 90. ແພງ 90 ພັນ. ນີ້ແຊບນີ້. ອັນນີ້ກໍກີບ 60 ແນວນີ້. ເອົາ 60 ບໍ່? ເອີ ນີ້ເນາະຊິ. ຊື້ຊ່ອຍເຈົ້າເດີ ໂລໜຶ່ງ ໂຕນີ້ ເອົາໂຕນີ້ເດີ. ນີ້ໂລໜຶ່ງ. ໂດຍ ເອົາ 60. ໂດຍ ຈານ ແມ່ນ ກຳລັງລະ ກຳລັງມາລະ ຢູ່ຕະຫຼາດລະບ່າວ ກຳລັງຊິຂ້າມໄປລາວນີ້ແຫຼະ. ກິນກ່ອນ. ແຊບຢູ່ພີ່ນ້ອງເອີຍ. ກົດໃຫ້ເງິນເດີ ທາງອາຈານລາວເພິ່ນ. ເອົາ ເພິ່ນຫາວ່າມັນສົ່ງກົດເງິນ. ເອົາຈ້ະ ມາຕອນໃຫ້ລູກເຈົ້າໄດ້ກິນນະ. ເອົາເນາະ. ເອົາແມ່ 60 ພັນ ພີ່ນ້ອງເອີຍ. ຄັນຢູ່ດົງເຫັນເຮົາກະ 40 40 ໂດຍ ແພງເນາະ. ບໍ່ແພງ ຢູ່ດົງ ແພງ. ແມ່ນເງິນດົງບໍ່? 60 ເງິນກີບບໍ່? ໂດຍ ໂດຍ ອ່ະ ໄປ ບັດນີ້ໄປເລາະທາງໃດບັດນີ້? ໄປພຸ້ນເລີຍບໍ່? ເຂົ້າໄປໃນບໍ່? ເທົ່າໃດ? ສັ່ງຫຍັງ? ເອົາຫຍັງ? ບໍ່ ໂອ້ ອັນຕິດ ຂ້ອຍກໍຍັງວ່າຊິເອົາອັນຕິດ 20 ພັນນີ້. ໂທ້ ພີ່ນ້ອງເອີຍ ມະລະເດ້ເນາະ ມະລະຂົມໆນະ ແມ່ນບໍ່? ຄັ້ງແລກເລີຍພີ່ນ້ອງເອີຍ ມາເລາະຕະຫຼາດລາວບາວ. ໄປເບິ່ງຊີ້ນ. ອໍ ໂຕ ປາເດ້ຢູ່ນີ້ນະພີ່ນ້ອງເອີຍ ປາໝຶກ ມີຫຼາຍຊະນິດຢູ່ພີ່ນ້ອງເອີຍເນາະ. ບ່າວບຸນຄົງຊິເອົາຊີ້ນຫຍັງ? ໂອ້ ເຈົ້າຢາກກິນໄຂ່ນົກກະທາບໍ່? ໂດຍ ໂດຍ ຢູ່ໃສ? ຢູ່ພຸ້ນບໍ່? ຊື້ເອງກໍໄດ້. ເອົາຊີ້ນໝູໃຫ້. ໂລເທົ່າໃດ? ເງິນລາວເທົ່າໃດ? ເອົາໂລ 90 ໂລ 90 ເຮີ້ຍ ເອົາບໍ່? ໂລ 90 ນຳມາຮອດບໍ່? ສາມຊັ້ນຫຍັງ? ໄວ້ ຮອດແລ້ວ. ພຸ້ນນະພີ່ນ້ອງເອີຍເນາະ ເພິ່ນກຳລັງຊື້ເຄື່ອງຊື້ຂອງ ເພາະວ່າຕອນນີ້ກະເວລາກະປະມານ 4 ໂມງກວ່າໆ ພີ່ນ້ອງເອີຍເນາະ. ເພິ່ນມາກະກຽມຊື້ເຄື່ອງຊື້ຂອງພີ່ນ້ອງເອີຍເນາະ ຊື້ຂອງຢູ່ຂອງກິນ. ປາໂທ້ ຕະຫຼາດຄັກອີ່ຫຼີພີ່ນ້ອງເອີຍ ຖືວ່າງາມຄັກອີ່ຫຼີພີ່ນ້ອງເອີຍເນາະ ອະລັງການທີ່ວ່າ ບ່າວແກ້ວດີໃຈທີ່ວ່າໄດ້ເຂົ້າມາຕະຫຼາດລາວບາວຫວຽດນາມພີ່ນ້ອງເອີຍເນາະ. ໂອ້ນະ ໂທ້ ພີ່ນ້ອງເອີຍ ຄັກໆໆ ພີ່ນ້ອງເອີຍເນາະ ທີ່ວ່າມາທ່ຽວທີ່ຕະຫຼາດລາວບາວຄັ້ງນີ້ພີ່ນ້ອງເອີຍເນາະ ກໍຖືວ່າພາກພູມໃຈແຮງ ພໍ່ແມ່ພີ່ນ້ອງເອີຍເນາະ. ໂທ້. ຄັກໆນະ. ພໍດີໄປເລາະໜ້ອຍໜຶ່ງພີ່ນ້ອງເອີຍເນາະ ແຕ່ວ່າຄາວຽກກະເລີຍກັບໄປພີ່ນ້ອງເອີຍ ເພາະວ່າອ້າຍນ້ອງເພິ່ນມາເອົາລົດແລ້ວ ຊິເອົາລົດເມືອປະຢູ່ເຮືອນເພິ່ນເນາະ ພີ່ນ້ອງເອີຍເນາະ ກະເລີຍກັບກ່ອນພີ່ນ້ອງເອີຍເນາະ. ເອົາ ສຳລັບຄລິບນີ້ບ່າວແກ້ວກໍຊິໄດ້ອຳລາກ່ອນເດີພີ່ນ້ອງເອີຍເນາະ ຈະໄດ້ຈົບຄລິບ ປິດຄລິບສາກ່ອນ ພໍ່ແມ່ພີ່ນ້ອງເອີຍເນາະ. ກະຊິພໍ້ກັນກັບຄລິບໜ້າຕໍ່ໄປພີ່ນ້ອງເອີຍເນາະ ທີ່ວ່າບ່າວແກ້ວກະຊິໄດ້ອຳລາກ່ອນພີ່ນ້ອງເອີຍເນາະ. ກະຢູ່ດີມີແຮງເດີ ຈະໄດ້ຄົງໄກຢ່າມີເດີ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ວ່າຢູ່ໃນ ຫຼື ຕ່າງປະເທດ ກະສຸຂະພາບເຂັ້ມແຂງ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ. ໂດຍ ບາຍບາຍ.